ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍຈະມາອັບໂຫຼດທັງສອງຊ່ອງເລີຍພີ່ນ້ອງ ກໍຄືຊ່ອງ BN ຊາວລາວ ແລ້ວກໍຊ່ອງ BN ຊາວລາວສອງເນາະ ຊ່ອງສຳຮອງ ແລ້ວກໍຊ່ອງຫຼັກ. ພີ່ນ້ອງເອີຍ ຖືວ່າຄລິບນີ້ກໍເປັນຄລິບທີ່ຢາກມາໂອ້ລົມກັບ FC ແຫຼະເນາະ ຜູ້ທີ່ເບິ່ງເນາະ ຄົນທີ່ເບິ່ງ ພີ່ນ້ອງເອີຍ. ກໍຖືວ່າບ່າວບຸນນຳກໍປາດເມື່ອຍຂະໜາດ ພີ່ນ້ອງເນາະ ຈັ່ງຊີ້ແຫຼະ ໄປປ່າມາຍາມໃດນະ ພີ່ນ້ອງ ຕ້ອງໄດ້ກິນກັນສົ້ມ ພີ່ນ້ອງເອີຍ. ກິນກັນສົ້ມ ກິນອັນນັ້ນແຫຼະ ພີ່ນ້ອງ ມາເທື່ອໃດກະເມື່ອຍ. ກໍທັກທາຍຕອນເຊົ້າກັນ ພີ່ນ້ອງເອີຍເນາະ. ຄືບ່າວບຸນນຳຢາກມາຊີ້ແຈງ ຢາກໃຫ້ FC ໄດ້ຮັບຮູ້ວ່າການລົງຄລິບເນາະ ພີ່ນ້ອງເນາະ ບາງຄົນກໍວ່າບ່າວບຸນນຳກັ້ນລະຄອນນີ້ ພີ່ນ້ອງເນາະ. ໂອ້ໂທ້ ບໍ່ລ່ອນຊິແຄບ ພີ່ນ້ອງເອີຍເນາະ. ນີ້ ຍົກຕົວຢ່າງຄລິບຕົວນີ້ ອໍ ຢູ່ໜ່ວຍທີ່ຖ່າຍເນາະ ບຸນນຳກັ້ນລະຄອນ ກິແກ້ວ ໄດ້ດູຫຼືຍັງຊ່ອງກິແກ້ວ ບຸນຫຼອດຈົນອອກມາ. ບາງຄົນກໍວ່າບ່າວບຸນນຳລົງຄລິບສັບສົນ ບ່າວບຸນນຳລົງຄລິບຊ້າ ອີ່ຫຍັງຕ່າງໆ ພີ່ນ້ອງເອີຍ. ແຕ່ບ່າວບຸນນຳຄິດຢູ່ໃນໃຈສະເໝີວ່າບ່າວບຸນນຳບໍ່ໄດ້ລົງຄລິບສັບສົນ ພີ່ນ້ອງເອີຍເນາະ ບໍ່ໄດ້ລົງຄລິບສັບສົນ. ບ່າວບຸນນຳກໍລົງຄລິບຕາມລຳດັບທີ່ບ່າວບຸນນຳຖ່າຍ ພີ່ນ້ອງເອີຍເນາະ ເພາະວ່າການຕັດຕໍ່ນັ້ນມັນກະຕາມລຳດັບ ບໍ່ໄດ້ສັບສົນ ພີ່ນ້ອງເອີຍ ບ່າວບຸນນຳບໍ່ໄດ້ສັບສົນແນ່ນອນເນາະ. ຈັ່ງຊີ້ ບ່າວບຸນນຳຈະອະທິບາຍໃຫ້ເຂົ້າໃຈຜູ້ເບິ່ງເນາະ ທ່ານຜູ້ຊົມຜູ້ເບິ່ງເນາະ ໃຫ້ເຂົ້າໃຈວ່າ ປູກຕົ້ນໄມ້ ເມລັດພັນໜຶ່ງ ປູກ ຖ້າເຮົາໄດ້ດູແລ ການເຕີບໂຕມັນຈະໄປຕາມລຳດັບ ຕາມລຳດັບ ຕາມລຳດັບເນາະ. ບໍ່ແມ່ນວ່າຢູ່ໆເຮົາບໍ່ໄດ້ປູກນະ ໄປຫັ້ນລະໄປເຫັນໝາກໄມ້ທີ່ວ່າຜົນສຸກແລ້ວ ໄປນິຍົມຕອນທີ່ເຮົາໄດ້ກິນໝາກກິນຜົນ ຕອນທີ່ເຮົາໄດ້ກິນແລ້ວນະ ໂດຍທີ່ວ່າບໍ່ເບິ່ງຕອນເຮົາປູກ ຕອນທີ່ເຕີບໂຕ ຕອນດູແລນະ. ອັນນີ້ຝາກໃຫ້ຄິດ ພີ່ນ້ອງເອີຍ ຕ້ອງເຂົ້າໃຈເນາະ. ບ່າວບຸນນຳບໍ່ໄດ້ລົງຄລິບງົງ ພີ່ນ້ອງ ຕາມລຳດັບ ຄືການທີ່ບ່າວບຸນນຳໄປຖ່າຍຄລິບນີ້ ພີ່ນ້ອງເອີຍເນາະ ເຂົ້າໄປປ່ານະ ເຂົ້າໃຈບໍ່? ເປັນຫຍັງບ່າວບຸນນຳຈຶ່ງລົງຄລິບຊ້າ? ບາງມື້ບ່າວບຸນນຳກະພະຍາຍາມອັບໂຫຼດລົງມື້ລະສາມສີ່ຄລິບ ພີ່ນ້ອງ ກໍບໍ່ໄດ້ຊ້າລະສ່ຳນີ້ເນາະ. ກໍບໍ່ໄດ້ຊ້າເດ້ ຊ່ອງສຳຮອງບໍ່ຈັກ ຊ່ອງສຳຮອງບໍ່ຈັກ ຊ່ອງຫຼັກ ມື້ລະບໍ່ຕ່ຳກວ່າມື້ລະສາມຄລິບ. ການເດີນທາງ ພີ່ນ້ອງເອີຍ ໃຫ້ຄິດເບິ່ງ ກວ່າບ່າວບຸນນຳຈະໄດ້ຄລິບມາໃຫ້ທຸກຄົນໄດ້ເບິ່ງນະ ຕ້ອງໄດ້ສ່ຽງທຸກຢ່າງ ບໍ່ວ່າຈະເປັນອຸບັດຕິເຫດຈາກທຳມະຊາດ ບໍ່ວ່າຈະເປັນອຸບັດຕິເຫດຈາກຄົນບໍ່ດີ ບໍ່ວ່າຈະເປັນອຸບັດຕິເຫດຈາກສັດຮ້າຍນີ້ ບໍ່ວ່າຈະເປັນອຸບັດຕິເຫດຈາກຕ່າງໆນານາ ພີ່ນ້ອງເອີຍ. ສະນັ້ນແຫຼະ ແລ້ວການເດີນທາງກໍບໍ່ແມ່ນເດີນ 1 ຊົ່ວໂມງ 2 ຊົ່ວໂມງ ການເດີນທາງນະ 2 ວັນ ພີ່ນ້ອງເອີຍ 2 ຄືນ 3 ວັນໄປກັບ. ສະນັ້ນແຫຼະ ບ່າວບຸນນຳເປັນຢູທູບ ພີ່ນ້ອງ ໜ້າທີ່ຫຼັກກໍຄືຕ້ອງເກັບເອົາພາບບັນຍາກາດທີ່ໄດ້ຜ່ານ ແລະ ໄດ້ພົບເຫັນ ເພື່ອມາໄວ້ລົງຊ່ອງ ເພື່ອເປັນການສ້າງລາຍໄດ້ ເພື່ອໃຫ້ທຸກຄົນໄດ້ເບິ່ງ ພີ່ນ້ອງເອີຍເນາະ. ບ່າວບຸນນຳເດີນທາງມື້ໜຶ່ງເນາະ ໄປຮອດປຶບນີ້ ຢ່າງຂີ້ຫຼ້າຍກໍໃຫ້ມັນໄດ້ຊ້າຈັກສອງຄລິບແມ່ນບໍ່? ມັນເສຍເວລາແລ້ວເດ້ແມ່ນບໍ່? ສອງຄລິບ ຫຼືວ່າສາມຄລິບ ເຫັນອັນໃດແປກໆໃໝ່ ຄອນເທັນໃດທີ່ຢາກໃຫ້ທຸກຄົນໄດ້ເບິ່ງ ກໍຕ້ອງໄດ້ຄັດສັນຫາມາໃຫ້ທຸກຄົນໄດ້ເບິ່ງ. ແລະ ຊ່ວງທີ່ເວລາໜຶ່ງມື້ຫັ້ນນະ ມັນຜ່ານໄປແລ້ວເນາະ ບໍ່ໄດ້ເອົາລົງຄລິບແລ້ວນະ ຜ່ານໄປແລ້ວ. ໄປບັດນີ້ ກາງຄືນນີ້ກໍຢາກເຫັນວິຖີຊີວິດເຂົາຢາກນອນ ຫຼືວ່າຢາກເຫັນວ່າຄວາມທຸກຍາກຂອງບ່າວບຸນນຳທີ່ວ່າໄດ້ເດີນທາງນັ້ນເປັນແບບໃດ ກໍຢາກໃຫ້ທຸກຄົນໄດ້ເຫັນ ເຂົາຕ້ອງໄດ້ເກັບເອົາ. ຄືບາງຄົນເພິ່ນວ່າ ອີຫຍັງ ຍັງບໍ່ຖ່າຍບາດດຽວເລີຍຊີ້ນະ. ຄັນວ່າຖ່າຍບາດດຽວໄປນະ ມັນກໍຕ້ອງໃຊ້ຄວາມຍາວເປັນ 4-5 ຊົ່ວໂມງ ຄັນຊິລວມ 2-3 ມື້ຫັ້ນນະ ຈົນກັບມາຮອດນະ. ແລ້ວບັດນີ້ເນັດລາວເຮົາລະມັນຊ້າ ບັດນີ້ນະພີ່ນ້ອງເອີຍເນາະ ເນັດລາວເຮົາຊ້າ ແລ້ວບັດນີ້ເອົາລົງໄປນະ ຄົນເບິ່ງນະ ບໍ່ມີໃຜເບິ່ງຈິສຸດດອກ ບໍ່ຫຼອນເບິ່ງດອກ 5 ຊົ່ວໂມງ ສົມມຸດວ່າ 5-6 ຊົ່ວໂມງນີ້ນະເນາະ. ເຮົາກໍຕ້ອງມີວຽກເຮັດ ມີວຽກໄປຫາ ຄົນທີ່ທຳງານຫັ້ນນະ ບໍ່ແມ່ນຊິນັ່ງເບິ່ງແຕ່ຫັ້ນເປັນ 5-6 ຊົ່ວໂມງ ເປັນໄປບໍ່ໄດ້. ສະນັ້ນເຮົາເບິ່ງເປັນຕອນ ເປັນເລື່ອງເປັນລາວ ຢ່າສູ່ເບິ່ງຕັດ ອັນນີ້ແຫຼະເຂົາວ່າຕັດກຳລັງໃຈເນາະ. ຄືໄປນີ້ເມື່ອຍອີ່ຫຼີເດ້ພີ່ນ້ອງເອີຍ ບໍ່ຈັກຂຶ້ນພູລົງຫ້ວຍ ບໍ່ຈັກອຶດເຂົ້າອຶດນ້ຳ ນີ້ ເຫັນບໍ່? ບ່າວບຸນນຳເດີນປ່າຍັງເປັນຫຍັງຍັງບໍ່ກຽມ ຍັງບໍ່ກຽມວ່າຕ້ອງມີຂອງກິນ ຕ້ອງມີອຸປະກອນທີ່ວ່າຮັບປະກັນ. ຄັນເຮົາເດີນທາງໂດຍລົດພີ່ນ້ອງເອີຍ ກໍສັ້ນໜ້ອຍໜຶ່ງ ມີອັນເປ້. ອັນນີ້ເຮົາຍ່າງພີ່ນ້ອງເອີຍ ຍ່າງກໍບໍ່ແມ່ນຍ່າງທາງພຽງ ຍ່າງຂຶ້ນພູລົງຫ້ວຍພີ່ນ້ອງເອີຍ. ປາໂທ້ ຄັ້ງນີ້ແຮງປຸກພີ່ນ້ອງເອີຍ ຮູ້ບໍ່? ໄປພົບກັບເສືອ. ອັນນີ້ໃນຄລິບປັດຈຸບັນເດີ ບ່າວບຸນນຳມາເລົ່າໃຫ້ຟັງເດີ ເພາະວ່າອອກຈາກປ່າມາເມື່ອຍໆນີ້ ໄປຕັດຜົມແດ່ ເອົາບຸນຍົງ ເອົາພໍ່ຄິງ ເອົາໄປຕັດຜົມພີ່ນ້ອງເອີຍ. ອັນນີ້ແຫຼະ ກວ່າທີ່ບ່າວບຸນນຳຈະໄດ້ໄປໄດ້ຄລິບດຶງເຂົ້າມາປຶບນະ ກະບໍ່ໂທດເນາະ ບໍ່ໂທດຄົນເບິ່ງດອກເນາະ. ແຕ່ມັນກະຄືວ່າແຫຼະ ເລື່ອງລາວມັນກະ ຂໍໃຫ້ທຸກຄົນເບິ່ງເປັນໄປຕາມເລື່ອງລາວ. ອ້າຍກີແກ້ວກະເບິ່ງໄປເລື່ອງລາວຂອງລາວ. ສົມມຸດເຫັນອ້າຍກີແກ້ວ ເຫັນບຸນຫຼອດອອກມາແລ້ວນະ ກະພາກັນລຸ້ນ ໂອ້ ດຽວນີ້ນີ້ກະຕ້ອງສັງເກດເບິ່ງເນາະ. ໂອ້ ບ່າວບຸນນຳລາວເຂົ້າໄປ ສະແດງລາວຄລິບຊ້າ ເພາະວ່າຫຍັງ ລາວເປັນຄົນບຸກບືນເດ້ ລາວເປັນຄົນທີ່ວ່າກວ່າຈະໄປຮອດໄປເຖິງ ລາວຕ້ອງເກັບເອົາພາບບັນຍາກາດອີ່ຫຍັງຕ່າງໆ. ອັນນີ້ກະສະແດງວ່າຄວາມທຸ່ມເທ ຄວາມສູ້ຊົນຂອງບ່າວບຸນນຳນີ້ຕ້ອງສຳເລັດ. ອັນນີ້ຄືຕອນສຳເລັດແລ້ວ. ສະນັ້ນແຫຼະ ເຮົາຮູ້ແລ້ວຕອນສຳເລັດ ເຮົາກໍຕ້ອງໄປເບິ່ງເອົາກຳລັງໃຈລາວ ຕອນທີ່ລາວກັບ ຕອນທີ່ລາວບຸກບືນ ເຮັດແນວໃດ ລາວບຸກບືນແນວໃດ ຖືວ່າສຳເລັດຫັ້ນນະ. ຕ້ອງໄປໃຫ້ກຳລັງໃຈລາວ ເລື່ອງລາວທີ່ວ່າຈະມາຮອດຈຸດນີ້ ມັນເປັນໄປໄດ້ ເຮົາຕ້ອງເບິ່ງແນວນັ້ນພີ່ນ້ອງເອີຍ. ບໍ່ແມ່ນວ່າເບິ່ງລົງຄລິບຊ້າ ລົງຄລິບໄວ. ອ້າຍກີແກ້ວລາວກໍບໍ່ໄດ້ລົງຄລິບໄວ ເພາະວ່າຫຍັງ ລາວກໍຢູ່ໄກ ລາວເປັນຄົນລາຊະການເນາະ. ເທື່ອລາວຊິມາອາທິດໜຶ່ງລາວມາເທື່ອໜຶ່ງ ລາວກໍຕ້ອງຖ່າຍໃຫ້ໄດ້ປະມານເຈັດຄລິບຕ່ຳສຸດ. ລາວກໍລົງມື້ລະຄລິບ ມື້ລະຄລິບ ມື້ລະຄລິບ ກໍເປັນແນວນັ້ນ. ຄັນຊ່ວງໃດທີ່ບ່າວບຸນນຳໄດ້ເຂົ້າປ່າເນາະ ໄດ້ໄປຫຼາຍມື້ຫຼາຍວັນນີ້ ແນ່ນອນອ້າຍກີແກ້ວລາວກໍຕ້ອງໄດ້ລົງກ່ອນຢູ່ແລ້ວ. ຖ້າບໍ່ລົງລະ ລາວຊິເອົາຫຍັງມາລົງ? ເພາະເຮົາເປັນຄລິບສາຍດຽວກັນລະ. ສະນັ້ນລະມາປຶບ ມັນກໍຕ້ອງຮອດຕອນທີ່ບໍ່ແປກເລີຍທີ່ວ່າເຫັນບຸນຫຼອດ. ອັນນັ້ນເຮົາຕ້ອງເຂົ້າໃຈພີ່ນ້ອງເອີຍ ຄົນເບິ່ງເຂົ້າໃຈແດ່ເນາະ. ກະຊິຫ້າມບໍ່ໃຫ້ອ້າຍກີແກ້ວລົງກ່ອນເນີ ມັນກໍເປັນໄປບໍ່ໄດ້ ເພາະວ່າພວກເຮົາຄືທີມງານດຽວກັນ ມັນກໍຫ້າມບໍ່ໄດ້ພີ່ນ້ອງເອີຍ. ສະນັ້ນກໍຢາກຂໍໃຫ້ທຸກຄົນຫັ້ນລະໄດ້ເບິ່ງຕາມເຫດຕາມຜົນຫັ້ນແຫຼະ. ຊ້າກໍໃຫ້ເປັນເລື່ອງເປັນລາວ ໄວກໍໃຫ້ເປັນເລື່ອງເປັນລາວພີ່ນ້ອງເອີຍ ເປັນເລື່ອງເປັນລາວທີ່ວ່າໄວຫັ້ນນະ. ໃຫ້ເຂົ້າໃຈຄວາມໝາຍຂອງການເບິ່ງ. ອັນນີ້ມາໂຈມຕີບ່າວບຸນນຳວ່າຈັ່ງຊັ້ນຈັ່ງຊີ້. ມີຄລິບໜຶ່ງໂຫດຂະໜາດເລີຍພີ່ນ້ອງເອີຍ ວ່າຊີ້ໃດ ອະນຸຍາດເນາະ ບັກບຸນນຳ ການລະຄອນ ບັກຕົວະຄອນເທັນ ແບບວ່າບໍ່ໃຫ້ອັນໝູ່ ບໍ່ໃຫ້ເພື່ອນເຂົ້າໄປຖ່າຍນຳ ຢາກລົງຄົນດຽວ ຢາກກິນຄົນດຽວ. ອັນນີ້ໂງ່ທີ່ສຸດເລີຍພີ່ນ້ອງເອີຍ. ເຈົ້າລະບໍ່ເຂົ້າໃຈວ່າ ໄປຖາມອ້າຍກີແກ້ວໂລດວ່າຂ້ອຍຫ້າມບໍ່? ໄປຖາມເບຍຊ້າງຂ້ອຍຫ້າມບໍ່? ໄປຖາມອ້າຍຕຽງຄຳບໍ່? ຂ້ອຍຫ້າມບໍ່? ແຂກທຸກຄົນມານະ ຂ້ອຍຫ້າມບໍ່? ຂ້ອຍບໍ່ໄດ້ຫ້າມ ຂ້ອຍສົ່ງເສີມ ເຮັດໂລດ. ຂ້ອຍກໍມີຄົນຕິດຕາມຫຼາຍກວ່າທຸກໆຄົນແຫຼະ ຂ້ອຍບໍ່ໄດ້ອິດສາພີ່ນ້ອງເອີຍເນາະ. ບໍ່ໄດ້ອິດສາຫຍັງຈັກຢ່າງ ຂ້ອຍຢາກໃຫ້ຄົນທຸກຄົນເຕີບໂຕ. ຂະໜາດແມ່ນແຕ່ເມຍຂ້ອຍ ຂ້ອຍກໍຍັງຢາກໃຫ້ເຂົ້າໄປນະ. ແຕ່ຍ້ອນຫຍັງ? ໜຶ່ງ ເມຍພະລະກຳລັງເຂົ້າໄປບໍ່ໄດ້ ເປັນຜູ້ຍິງ ຄົນບໍ່ແຂງແຮງເຂົ້າບໍ່ໄດ້. ອັນທີສອງ ທີມງານແຕ່ລະຄົນກໍຢູ່ໄກ ຄືອ້າຍຕຽງຄຳຊີ້ ເບຍຊ້າງລາວກໍມີກິດຈະການຂອງລາວ ບ່າວສັກຈຶກລາວກໍໄປຂອງລາວ ມັນກໍບໍ່ມີເວລາມາເຖິງ ມັນເທົ່າກັນ. ສາມ ອ້າຍກີແກ້ວ ລາວກໍຄົນລາຊະການນີ້ ຈະເອົາເວລາໃດ? ລາວກໍມີເວລາມາແຕ່ວັນເສົາ ວ່າໄປກັບກະທັງເກືອບບໍ່ທັນແຫຼະ. ບາງເທື່ອມາຮອດກາງທາງນະ ວຽກຍັງບໍ່ທັນແລ້ວ ເຂົາໂທນຳແລ້ວ ມີວຽກມີງານເດີ ລາວກໍຍັງບຸກມາ. ສະນັ້ນແຫຼະ ເຫັນບໍ່ ສັງເກດວ່າອ້າຍກີ້ແກ້ວບໍ່ໄດ້ນອນຍ້ອນຫຍັງ? ກໍຍ້ອນຟ້າວວຽກຟ້າວງານ. ສະເພາະກີ້ແກ້ວ ອັນທີໜຶ່ງ ອັນທີສອງ ພະລະກຳລັງຂອງລາວ ລາວກໍຄົນອາຍຸກໍແກ່ແລ້ວເດ້ 40 ກວ່າແລ້ວເດ້ ນີ້. ບາດນີ້ໄປບຸກຄືບ່າວບຸນນຳນີ້ ຊິໄປໄດ້ ບ່າວບຸນນຳໄປຕະຫຼອດ ໄປບຸກບືນຕະຫຼອດ. ນີ້ຂະໜາດມານີ້ກໍຍັງກິນກັນໂຊມ ກິນຫຍັງບັນເທົາຄີງເນາະ. ຂໍໃຫ້ທຸກຄົນໄດ້ເບິ່ງກັນຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ການເບິ່ງກະໃຫ້ຮູ້ຈັກການເບິ່ງ. ບ່າວບຸນນຳກະບໍ່ໄດ້ຊີຣຽສກັບຄົນທີ່ເຂົ້າໃຈຫຼອກ. ຄົນສະຫຼາດຈະເຂົ້າໃຈພີ່ນ້ອງເອີຍເນາະ. ບໍ່ບອກກໍເຂົ້າໃຈ ຄົນສະຫຼາດນະ ຮູ້ ເພາະເບິ່ງໄປຕາມລຳດັບເດ້. ຄືວ່າແຫຼະ ໄປສາມຄືນ ເອົາ ສົມມຸດວ່າໄປສາມມື້ ມັນບໍ່ໄດ້ອັບໂຫຼດຄລິບສອງມື້ແລ້ວເດ້ ມັນກະຫຼຸດໄປ. ສົມມຸດກໍລະນີມື້ໜຶ່ງບ່າວບຸນນຳເອົາລົງສາມຄລິບເນາະ ສາມຄລິບນີ້ ຊອກສຳຮອງ ຊອກສຳຮອງນີ້ສອງຄລິບ ຊອກຫຼັກ ຊອກສຳຮອງນີ້ໜຶ່ງຄລິບ ຊອກຫຼັກຫັ້ນສອງຄລິບ ຊອກສຳຮອງໜຶ່ງຄລິບ ຊອກຫຼັກນີ້ສອງຄລິບ ລວມເປັນສາມຄລິບ. ຄັນໄປສອງຄືນສາມມື້ ມັນກະຊ້າໄປແລ້ວຫົກຄລິບ ພີ່ນ້ອງເອີຍນະ. ກໍຈັ່ງຊັ້ນແຫຼະ ເລື່ອງລາວແຕ່ລະມື້ມັນກໍບໍ່ແມ່ນງ່າຍໆ. ສະນັ້ນແຫຼະ ເທື່ອຊິກັບມາ ເທື່ອຊິໄດ້ຕັດຕໍ່ ພີ່ນ້ອງເອີຍ ຄວາມເມື່ອຍ ຕັດຕໍ່ແລ້ວ ແລ້ວກໍມາເວົ້າເລື່ອງອິນເຕີເນັດແຫຼະ ພີ່ນ້ອງເອີຍ. ອິນເຕີເນັດ ບ່າວບຸນນຳຈະເວົ້າໃຫ້ຟັງເນາະ ຄືອ້າຍກີ້ແກ້ວນີ້ລາວຢູ່ບ້ານເນາະ ລາວໂຫຼດຄລິບຈະໄວ ພີ່ນ້ອງເອີຍເນາະ. ຄລິບ 20 ນາທີນະ 20 ນາທີນີ້ ໂຫຼດບໍ່ເກີນ 1 ນາທີ ໃຊ້ໄວຟາຍບ້ານ. ຄືບ່າວບຸນນຳນີ້ ຄລິບ 20 ນາທີນີ້ ໂຫຼດຜ່ານອິນເຕີເນັດມືຖືຢູ່ບ້ານນີ້ແຫຼະ ຢູ່ນີ້ນີ້ແຫຼະ ເຮົາເວົ້າຢູ່ປ່າເດ້ເນາະ. ໂຫຼດຄລິບໜຶ່ງກວ່າຈະສຳເລັດນະພີ່ນ້ອງ ຖືກຢູ່ປະມານ 4 ຊົ່ວໂມງ ຄລິບໜຶ່ງ 4 ຊົ່ວໂມງໃດ໋. ບາງເທື່ອຊ້າຍ້ອນຄລິບນີ້ກໍປານນັ້ນພີ່ນ້ອງເອີຍ ຊ້າຍ້ອນການອັບໂຫຼດ ນັ້ນແຫຼະພີ່ນ້ອງເອີຍ. ເຄີຍເຂົ້າໃຈວ່າສັນຍານມືຖືກັບສັນຍານໄວຟາຍມັນຕ່າງກັນເດ້ພີ່ນ້ອງ. ບ່າວບຸນນຳກໍອົດສູ້ເພື່ອໃຫ້ມີຫໍມີເຮືອນ ມີບ້ານມີເມືອງ ໄປຢູ່ນຳເພິ່ນໃນປີຕໍ່ໄປນີ້ແຫຼະພີ່ນ້ອງເອີຍ. ເພື່ອໃຫ້ໄດ້ມີໄວຟາຍໂຫຼດ ໃຫ້ມັນທັນເຫດການຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍເຂົ້າໃຈແດ່ເດີພີ່ນ້ອງເນາະ ເຂົ້າໃຈບ່າວບຸນນຳແດ່ເດີພີ່ນ້ອງເອີຍ. ຢ່າວ່າຊັ້ນວ່າຊີ້ເດີນະ. ມາລົງຄລິບນີ້ກໍຊິຊ້າລົງອີກຕື່ມລະພີ່ນ້ອງເອີຍເນາະ. ຄລິບນີ້ກໍຊິລົງຄັນກັບອັນນັ້ນຕື່ມລະ ກໍຊິຊ້າຕື່ມລະພີ່ນ້ອງເອີຍ. ກໍຊິຈຳເປັນແຫຼະພີ່ນ້ອງເອີຍເນາະ. ຈຳເປັນແຫຼະ. ຖືວ່າຄລິບນີ້ພີ່ນ້ອງ ມີອັນໜຶ່ງຊິເລົ່າໃຫ້ຟັງ. ເຫດການນັ້ນບໍ່ໜ້າເຊື່ອເລີຍພີ່ນ້ອງເອີຍ. ບ່າວບຸນນຳກໍລອດຫວຸດຫວິດ. ຮອຍເສືອນະໃຫຍ່ໆ ພີ່ນ້ອງເອີຍ. ຜ່ານບ່ອນທີ່ອັນບ່າວບຸນນຳກັບບ່າວນູນ ບ່າວຄຳນ້ອຍເນາະ ມາພັກເນາະ ມາຮອດຈຸດນີ້ພັກນະ ພັກແລ້ວກໍນັ່ງກິນນ້ຳກິນໃນ ແລ້ວກໍຍ່າງຂຶ້ນໄປຕໍ່ຈົນໄປເອົານາງຕິກກັບບຸນຫຼອດກັບມາຮອດ ມາຮອດຕອນເຊົ້ານະພີ່ນ້ອງ. ໄປຕອນເຊົ້າ ຊ່ວງເວລາພັກຜ່ອນບ່ອນນັ້ນນະ ເວລາປະມານ 11 ໂມງ ກັບມາຮອດບ່ອນຈຸດເດີມຫັ້ນນະ ເວລາປະມານ 4 ໂມງ ປະມານ 4 ໂມງລະ. ດຽວໄດ້ເບິ່ງຄລິບພີ່ນ້ອງເອີຍ. ປາດໂທ້ ເສືອມາຢຽບບ່ອນທີ່ພວກເຮົາອັນພັກຜ່ອນ ມັນໄດ້ກິ່ນພີ່ນ້ອງເອີຍ. ບ່າວບຸນນຳກະ ໂອ້ ຫົດຫູ່ຂະໜາດພີ່ນ້ອງເອີຍ. ໃຫຍ່ອີ່ຫຼີເດ້ ໃຫຍ່ແທ້ໆນີ້ ສ່ຳອັນ ສ່ຳພີ້ຈ້າງພີ້ແຫຼະພີ່ນ້ອງເອີຍ. ກໍປະມານໝ່ອງ 25 ເຊັນ 25 ເຊັນມົນທົນ ຄວາມກົມນະພີ່ນ້ອງເອີຍເນາະ. ກະບ່າວບຸນນຳກະລອດມາໄດ້ພີ່ນ້ອງເອີຍເນາະ. ໂອ້ຍ ແລ້ວກະຖ້າເບິ່ງນາງຕິກຢ້ານພີ່ນ້ອງເອີຍ ນາງຕິກ ບ່າວນູນ ບຸນຫຼອດ ຕຸໆໆ ພາກັນຢ້ານຂະໜາດ ຢ້ານເສືອເນາະ ໃຜຊິບໍ່ຢ້ານເນາະພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍເນາະ ຖ້າຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີ. ກໍຖືວ່າຄລິບນີ້ກໍຊິມາກະຈ່າງແຈ້ງຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດຂໍໂທດຂໍອະໄພດ້ວຍພີ່ນ້ອງເອີຍ ເພາະວ່າໃຫ້ຄິດຫຼັກໆກໍຄືບ່າວບຸນນຳກໍຄື ອາຊີບຫຼັກກໍຄືຢູທູບຫັ້ນແຫຼະພີ່ນ້ອງ ເພື່ອຫາລາຍໄດ້ມາລ້ຽງດູຄອບຄົວ ຄອບຄົວສ່ຳຈັ່ງຊີ້ແຫຼະ. ຄອບຄົວກໍ 10 ປາຍກວ່າຄົນນີ້ ບໍ່ຈັກຄົນເຂົ້າໂຮງຮ່ຳໂຮງຮຽນ ບໍ່ຈັກ ໂອ້ ທຸກຢ່າງພີ່ນ້ອງເອີຍ ເພື່ອເອົາມາລ້ຽງດູເຂົາເຈົ້າຫັ້ນແຫຼະ. ແລ້ວກໍຄອບຄົວໄປນຳພີ່ນ້ອງເອີຍເນາະ. ຄັນວ່າ ໂອ້ຍ ບໍ່ມີພາລະລ້ຽງ ມັນແຕກຕ່າງຈາກອັນພຸ້ນໃດ໋ພີ່ນ້ອງເອີຍ ແຕກຕ່າງຈາກສາຍບຸນເດ້. ສາຍບຸນມັນຈະມີຜູ້ໃຫຍ່ໃຈບຸນຊ່ວຍເນາະ ອີ່ຫຍັງຕ່າງ ເຖິງວ່າບໍ່ຊ່ວຍຍອດວິວ ກະມາຊື້ຂອງຊື້ເຄື່ອງໄປໂລະແຈກກະໂອເຄລະພີ່ນ້ອງເອີຍ. ແຕ່ນີ້ມັນ ເຮົານີ້ໄດ້ມາເທົ່າໃດ ເຮົາກະມາເກື້ອຈູນເດ້ພີ່ນ້ອງ ມາເກື້ອຈູນ ມາລ້ຽງດູຄົນເດ້ ຄົນເດ້ພີ່ນ້ອງ ບໍ່ແມ່ນໄມ້ ບໍ່ແມ່ນຫີນເດ້. ແຕ່ລະມື້ຮອດຍາມຢາກມັນກະກິນເນາະ ຍາມຢາກມັນກະຕ້ອງຊອກຫາອັນກິນ ຖ້າວ່າບໍ່ມີມັນກະຈັ່ງກະດີ້ນລົນຈັ່ງຊີ້ແຫຼະ. ມັນແຕກຕ່າງຫຼາຍພີ່ນ້ອງ ແຕກຕ່າງຈາກສາຍບຸນສາຍອື່ນໆ ບ່າວນຳກະສາຍບຸນຢູ່ດອກ ແຕ່ວ່າໄດ້ມາເທົ່າໃດກະໄດ້ມາພັດທະນາ ມາເບິ່ງແຍງນຳກັນພີ່ນ້ອງເອີຍ. ກະຈັ່ງຊັ້ນແຫຼະ ເຂົ້າໃຈບ່າວບຸນນຳເດ້ພີ່ນ້ອງເອີຍ. ໂອ້ ເຈັບຫົວພີ່ນ້ອງເອີຍ ມາເຫັນຄອມເມັນກະໄດ້ ມາເຫັນຫຼາຍຄົນໂຈມຕີວ່າຈັ່ງຊັ້ນຈັ່ງຊີ້ ຄືບ່າວບຸນນຳວ່າຫັ້ນແຫຼະເນາະ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນທັງສອງຊ່ອງເລີຍເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ.